ມມາເທື່ອເນາະ ຊອດ ໜຶ່ງ ສອງ ຊຸມນີ້ ນີ້ຢູ່ຕີນເດ້ ສາມ ຢູ່ລຸ່ມນີ້ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ປາ ໂຄດຫຼາຍເລີຍ. ໄປຕາຍຢູ່ພຸ້ນໝົດເນາະ. ສະບາຍດີ, ມື້ນີ້ອູກໍຊິພາທຸກຄົນເຂົ້າປ່າໄປຫາໜໍ່ໄມ້ຊອດອີກແລ້ວເດີ. ພໍດີມື້ນີ້ອູກັບໂຕ້ຍ ແລ້ວກະກຸກກິກຫັ້ນພາກັນວ່າງຕົງກັນເນາະ, ກໍເລີຍວ່າຊິຊວນກຸກກິກຫັ້ນມາແກງໜໍ່ໄມ້ຊອດກິນສວຍ, ກໍເລີຍພາກັນເຂົ້າປ່າໄປຫາໜໍ່. ໜໍ່ໄມ້ຊອດກໍກຳລັງອອກງາມເອົາແທ້ເອົາວ່າ. ໜໍ່ໄມ້ຊອດບ້ານອູກໍຊິມີດວງປະມານນີ້ເດີທຸກຄົນເດີ, ແລ້ວກະຊິມີໂຕນ້ອຍໂຕໃຫຍ່ປົນກັນໄປເນາະ. ຊ່ວງນີ້ໜໍ່ໄມ້ຊອດກໍກຳລັງເລີ່ມອອກຫຼາຍເນາະ. ມື້ນີ້ມາຫາໜໍ່ ນອກຈາກວ່າຈະຕັ້ງໃຈເອົາໄປແກງກິນສວຍແລ້ວ, ອູກໍຊິເອົາໄປຕົ້ມ ແລ້ວກະຊິເອົາໃສ່ຕູ້ເຢັນໄວ້ໄປຕ້ອນຍ່າຢູ່ວຽງຈັນແດ່ເນາະ. ພໍດີວັນເສົານີ້ຈະຂຶ້ນໄປວຽງຈັນເນາະທຸກຄົນເນາະ, ຈະຂ້າມໄປຝັ່ງໄທ ໄປຫຼິ້ນບຸນແຫ່ທຽນພັນສາຢູ່ອຸບົນ. ອູກໍຍັງບໍ່ເຄີຍໄປຈັກເທື່ອທຸກຄົນ, ການໄປຄັ້ງນີ້ກໍຄືຈະເປັນການໄປອຸບົນຄັ້ງແລກ ແລ້ວກະໄປເບິ່ງງານແຫ່ທຽນພັນສາຄັ້ງແລກ. ໄປເທື່ອນີ້ກໍພິເສດແດ່ເນາະທຸກຄົນເນາະ, ກໍຊິມີປູ່ກັບຍ່າໄປນຳ. ໜໍ່ໄມ້ຊອດທີ່ຫາມານີ້ມີແຕ່ດວງໃຫຍ່ໆງາມໆເນາະທຸກຄົນເນາະ. ຫຼັງຈາກທີ່ຫັກແລ້ວ ນ້ອງອູກໍຊິປອກໄປພ້ອມເດີທຸກຄົນເດີ ເພື່ອບໍ່ໃຫ້ຖົງມັນໜັກ. ປີນີ້ຈັກເປັນຫຍັງກໍບໍ່ຮູ້ ຢູ່ບ້ານອູນະຈະມີແຕ່ໜໍ່ໄມ້ຊອດອອກ, ສ່ວນໜໍ່ໄມ້ເຮ້ຍນະຍັງບໍ່ເຫັນອອກປານນີ້. ອູຄິດວ່າໜ້າຈະປະມານກາງເດືອນ 8 ຫຼືທ້າຍເດືອນ 8 ພຸ້ນແຫຼະ ຈັ່ງຄ່ອຍຊິມີໜໍ່ໄມ້ເຮ້ຍອອກມາເນາະ. ຍ່າງມາຫາໜໍ່ມື້ນີ້ກະຕາລອກແລກລອກແລກ ຊອກເຫັດປວກໄປນຳທຸກຄົນ. ເມື່ອວານນີ້ໄປຊອກເຫັດປວກ ປ້າ ທຸກຄົນ ໄດ້ຫຼາຍຢູ່ທຸກຄົນ, ແຕ່ວ່າຍັງບໍ່ທັນໄດ້ຕັດຄລິບມາຝາກທຸກຄົນເບິ່ງເນາະ. ດຽວມື້ໜ້າກໍຊິມານັ່ງຕັດຄລິບມາໃຫ້ທຸກຄົນເບິ່ງ. ມາຫາໜໍ່ມື້ນີ້ກໍພາກັນມາແຄມຫ້ວຍເນາະ, ຍ່າງເລາະຕາມຫ້ວຍຕາມສວນຢາງເຂົາເຈົ້າຂຶ້ນມາ. ຖືວ່າປີນີ້ເປັນປີທີ່ນ້ຳໄຫຼບໍ່ຫຼາຍເດ້ທຸກຄົນ. ປົກກະຕິນີ້ປະມານເດືອນ 7 ເດືອນ 8 ແບບນີ້ນີ້ ໂອ້ ນ້ຳນີ້ຕ້ອງຫຼາຍນະທຸກຄົນ, ແຕ່ວ່າອັນນີ້ກໍຄືນ້ຳຫ້ວຍບໍ່ຫຼາຍປານໃດເນາະ. ເຫັນນ້ຳຫ້ວຍໂຕນີ້ແລ້ວກໍເຮັດໃຫ້ນ້ອງອູຄິດຮອດສະໄໝອະດີດຕອນນ້ອງອູຍັງນ້ອຍ, ສະໄໝເຮົາຍັງນ້ອຍ, ສະໄໝປີປະມານ 2004 2005 ຕອນນັ້ນກໍຄືເຮົາບໍ່ມີໂທລະທັດເບິ່ງ, ບໍ່ມີອິນເຕີເນັດໃຊ້ອັນເດີເນາະທຸກຄົນເນາະ. ອັນຄົນເດັກນ້ອຍສະໄໝນັ້ນ ເວລາບໍ່ມີຫຍັງຫຼິ້ນກະພາກັນມາອາບນ້ຳຫ້ວຍເນາະ, ພາກັນມາອາບນ້ຳຫ້ວຍ ແລ້ວກະເອົາເຄື່ອງມາຊັກ ເອົາຖ້ວຍມາລ້າງຊີ້ນະ. ຕົກແລງມາລະແມ່ນຢາກມາແຕ່ອາບນ້ຳຫ້ວຍເນາະ, ແຕ່ວ່າແມ່ກໍບໍ່ໃຫ້ມາໄດ໋, ແຕ່ວ່າກະເຮັດອ້າງວ່າເອົາເຄື່ອງມາຊັກຊີ້ນະ. ທີ່ຈິງເຄື່ອງນ້ຳຢູ່ເຮືອນກໍມີ, ບໍ່ຈຳເປັນຕ້ອງມາຊັກຢູ່ອັນນ້ຳຫ້ວຍກໍໄດ້. ຫຼັງຈາກທີ່ພາກັນຍ່າງໄປຍ່າງມາ ແລ້ວມາເຫັນຂອນໄມ້ໂຕນີ້ ມັນອອກເປັນເຫັດອີ່ຫຍັງບໍ່ຮູ້ທຸກຄົນ ແບບດຳໆນະ. ເບິ່ງແຕ່ລະໜໍ່ທີ່ນ້ອງອູຫັກນີ້ ປ້າ ມີແຕ່ໜໍ່ງາມໆທຸກຄົນ. ເວລາໄດ້ໜໍ່ງາມໆແບບນີ້ໄປ ແລ້ວກະພາກັນເອົາໄປຕົ້ມໃສ່ຕູ້ເຢັນໄວ້ເນາະ ເຮືອນອູນະ, ແລ້ວກະມັກເອົາມາກັບເອາະ ກັບປົ່ນ ກັບແຈ່ວຈັ່ງຊີ້ນະ. ບາງເທື່ອກໍຕຳແຈ່ວນ້ຳປູກິນກັບ, ບາງເທື່ອກໍຕຳແຈ່ວກະປິກິນກັບ, ແມ່ນລະແມ່ນແຊບໆ. ແຕ່ສ່ວນຫຼາຍແມ່ອູລະແມ່ນມັກເຮັດປົ່ນປາເດີ, ມັກເຮັດປົ່ນປາ ແລ້ວກະຊິເອົາຊີ້ນອັນໜໍ່ນີ້ນະ, ເອົາອັນໜໍ່ນີ້ນະ ອັນມາກັບເນາະທຸກຄົນເນາະ. ໂອ້ ບອກເລີຍວ່າແຊບໆ. ມານີ້ຍຸງກະຊິຫຼາຍແດ່ໜ້ອຍໜຶ່ງທຸກຄົນ. ໄຕ້ຢາກັນຍຸງໃສ່ກົ້ນມາລະວ່າ ຢາກັນຍຸງຫັ້ນຫັກແຕ່ມື້ໃດບໍ່ຮູ້ເລີຍທຸກຄົນ, ກໍເລີຍວ່າຍຸງຫັ້ນເກືອບຫາມນ້ອງອູອອກຈາກປ່າເລີຍເນາະ ຄວາມວ່າມັນຫຼາຍ. ໜໍ່ໄມ້ຊອດຢູ່ບ້ານອູນະ ຄົນຈະບໍ່ຄ່ອຍນິຍົມປານໃດ, ແຕ່ທີ່ຈິງແລ້ວນະ ມັນເປັນໜໍ່ທີ່ແຊບໆໃດ໋. ຊີ້ນເນື້ອມັນກະຫຼາຍຫັ້ນນະ, ເວລາເຮົາໄດ້ມາແບບນີ້ ເຮົາເອົາໄປປອກ ແລ້ວເຮົາເອົາໄປຕົ້ມເລີຍຫັ້ນນະ. ປ້າ ບອກເລີຍວ່າແຊບສຸດໆ. ແລ້ວກະຕຳແຈ່ວກະປິ ຕຳຈິວຊະເດ ຕຳແຈ່ວກະປິແບບສົ້ມໆຫວານໆກິນກັບນະ. ປ້າ ບອກເລີຍວ່າແຊບແຮງ. ຫຼັງຈາກທີ່ຫາໜໍ່ມາໄດ້ໄລຍະໜຶ່ງ ເຮົາກໍມາຕັ້ງຕົ້ນຢູ່ແຄມນ້ຳຫ້ວຍຊີ້ເນາະທຸກຄົນເນາະ, ແລ້ວກໍພາກັນມານັ່ງປອກໜໍ່ ເພາະວ່າຄັນຖ້າເຮົາຊິເອົາເມືອເປັນກາບເລີຍນະ ໜໍ່ມັນໜັກແຮງທຸກຄົນ, ກໍເລີຍວ່າຕ້ອງປອກເມືອ ແລ້ວກະລ້າງນ້ຳມັນຫ້ວຍຢູ່ນີ້ເມືອເລີຍ ເພາະວ່ານ້ຳຢູ່ນີ້ນະ ສະອາດສະອາດ ແລ້ວກະເຢັນໆ. ນ້ອງອູພາໂຕ້ຍມາຫ້ວຍແຫ່ງນີ້ ໂຕ້ຍໂຢຍວ່າ ເປັນຫຍັງເຈົ້າຄືບໍ່ພາຂ້ອຍມາແຕ່ກີ້? ຂ້ອຍມາແຕ່ງງານກັບເຈົ້ານີ້ຈະໄດ້ 3 ປີລະ ແຕ່ຂ້ອຍຍັງບໍ່ເຄີຍມາບ່ອນນີ້ຈັກເທື່ອ. ປ້າ ຄັນຂ້ອຍຮູ້ວ່າບ່ອນນີ້ມັນມີສະຖານທີ່ງາມແບບນີ້ ມື້ໜ້າຂ້ອຍຊິຂີ່ລົດຈັກເຂົ້າມາ. ອູກໍເລີຍຕອບເພິ່ນໄປວ່າ ໂອ້ຍ ອູບໍ່ມີເວລາ, ຂະໜາດເວລາຊິກິນເຂົ້າທຸກມື້ນີ້ ອູກໍຍັງແທບຈະບໍ່ມີລະ, ກໍເລີຍບໍ່ມີເວລາຊິພາໃຜໄປໃສເນາະ. ຫຼັງຈາກໄດ້ໜໍ່ມາແລ້ວ ອູກໍຊິເອົາມາລ້າງເນາະທຸກຄົນເນາະ, ເອົາມາລ້າງແລ້ວກໍເອົາມາຈັກເປັນອັນນ້ອຍໆເດີທຸກຄົນເດີ, ເພາະວ່າເຮົາຊິເອົາມາເຮັດແກງເນາະ. ແລ້ວກະສ່ວນທີ່ເຫຼືອຫັ້ນ ເຮົາກະຊິຕົ້ມໃສ່ຕູ້ເຢັນໄວ້, ສ່ວນວັນເສົາລະເຮົາກະຊິເອົາຂຶ້ນເມືອວຽງຈັນເນາະ. ເວລານ້ອງອູເມືອວຽງຈັນທຸກເທື່ອ ກະຊິມີຂອງຕິດໄມ້ຕິດມືເມືອຝາກ ປູ່ກັບຍ່າ. ເຄື່ອງທີ່ໄປຝາກກໍສ່ວນຫຼາຍກໍຊິເປັນເຄື່ອງທີ່ແບບວ່າຢູ່ບ້ານເຮົາມີ ບາງເທື່ອນ້ອງອູກໍຊື້ໄປແດ່ ບາງເທື່ອກໍຄັນວ່າຕຸ້ຍໂຍ້ຍໄປຫາມາໄດ້ ຫຼືອູໄປຫາມາໄດ້ ຫຼືວ່າຢູ່ເຮືອນມີນະ ກໍເອົາເມືອໄປຕ້ອນເພິ່ນເນາະ. ແກງໜໍ່ຂອງເຮົາມື້ນີ້ກໍໃສ່ເຫັດລົງໄປເດີ. ມື້ນີ້ໄປຫາໜໍ່ແລ້ວກໍພາກັນໄດ້ເຫັດປະມານນີ້ແຫຼະທຸກຄົນ. ສ່ວນນ້ຳຢານາງທີ່ນ້ອງອູແກງໜໍ່ນີ້ ບໍ່ແມ່ນນ້ຳຢານາງເດີທຸກຄົນເດີ ຈະເປັນນ້ຳໃບໝາກມັນດາທຸກຄົນ. ນ້ອງອູເອົາມາຄັ້ນໃສ່ເນາະ ແລ້ວກໍເອົາເຂົ້າເບືອອີ່ຫຍັງລົງໄປ ປາແດກລົງໄປ ແລ້ວກໍພິກໂດດລົງໄປ ແລ້ວກໍໃສ່ແປ້ງນົວ ເກືອອີ່ຫຍັງລົງໄປເນາະທຸກຄົນເນາະ ກໍຕາມໃຈທີ່ເຮົາມັກ. ຫຼັງຈາກທີ່ແກງອ້ອມມາໄດ້ໄລຍະໜຶ່ງລະ ອູກໍເອົາຜັກເນົ່າ ແລ້ວກໍຜັກຂະແຍງໃສ່ນຳກັນ ປົນກັນລົງໄປເນາະທຸກຄົນເນາະ. ມາກິນເຂົ້າສວຍນຳກັນເດີ. ອູນະຈົນສັ່ນທຸກຄົນ ອອກເຮືອນແຕ່ເຊົ້າ ຊົ່ວຊິຫາໜໍ່ ຊົ່ວຊິແກງ ຊົ່ວຊິອັນເດີແລ້ວເນາະ ບໍ່ແມ່ນຂອງງ່າຍ. ມາເດີ ກິນເຂົ້າສວຍນຳກັນເດີ ແຊບ.